ສະບາຍດີນະ ມື້ນີ້ອາຈານກໍຈະມາສອນຕໍ່ຕົວທີ່ແລ້ວນະ ຕົວທີ່ແລ້ວບົດທີ 1 ຫັ້ນແມ່ນກ່ຽວກັບສະຫຼະຂອງພາສາເກົາຫຼີ. ມື້ນີ້ເຮົາຈະມາຮຽນຕໍ່ເປັນພະຍັນຊະນະຂອງພາສາເກົາຫຼີ ເຊັ່ນ ພະຍັນຊະນະຂອງພາສາເກົາຫຼີເຂົາຈະເວົ້າວ່າ ຊາອຶມນະ ຊາອຶມຄືພະຍັນຊະນະ. ເຊັ່ນ ພະຍັນຊະນະຂອງພາສາເກົາຫຼີມີທັງໝົດແມ່ນ 19 ຕົວນະ ມີແຕ່ 19 ຕົວ ມັນຈະມີໜ້ອຍກວ່າໃນພາສາລາວອີກ. ບາດນີ້ເຮົາຈະເຂົ້າໄປຮຽນ 10 ຕົວກ່ອນນະ ຢູ່ໃນບ່ອນນີ້ເຮົາຈະຮຽນ 10 ຕົວກ່ອນ. ເຊັ່ນວ່າ ພະຍັນຊະນະຂອງພາສາເກົາຫຼີເຂົາເຈົ້າກໍແຍກເປັນຄ້າຍຄືກັບສະຫຼະນະ ເປັນພະຍັນຊະນະດຽວ, ພະຍັນຊະນະສຽງສູງ, ພະຍັນຊະນະຄູ່ ແບບນີ້ນະ. ສະນັ້ນເຮົາຈະຮຽນ 10 ຕົວກ່ອນ ແລະ ສຳລັບການສອນ ອາຈານຈະບໍ່ໄດ້ສອນຄືແບບນີ້ ຈະບໍ່ໄດ້ສອນຄືການອ່ານຄືຂອງພາສາເກົາຫຼີ. ເຊັ່ນ ພາສາເກົາຫຼີຈະອ່ານອັນນີ້ວ່າ ຄີຢອກ ນີອຶນ ແບບນີ້ແມ່ນບໍ່? ແຕ່ວ່າອາຈານຈະບໍ່ໄດ້ສອນນະ ອາຈານຈະສອນຄືພາສາລາວ ທຽບເປັນພາສາລາວໃສ່ ເພາະເວລາໄປປະສົມກັບສະຫຼະແລ້ວອອກສຽງຄືພາສາລາວ. ເຊັ່ນ ຕົວນີ້ອັນແມ່ນຕົວ ຄໍ ແລະ ຕົວ ກໍ ຕົວຕໍ່ໄປນີ້ແມ່ນຕົວ ນໍ ຕົວ ທໍ ແລະ ຕົວ ດໍ ຫຼື ຕໍ ກໍໄດ້ນະ ສຽງ. ຕໍ່ໄປເປັນຕົວ ລໍ ຕົວ ມໍ ຕົວ ພໍ ຫຼື ຕົວ ບໍ ຕໍ່ໄປຕົວ ຊໍ ຕົວ ອໍ ຕົວ ຈໍ ຫຼື ໃຊ້ເປັນພາສາໄທຄືຕົວ ຊໍ ນະ. ຕໍ່ໄປເປັນຕົວ ຫໍ ແບບນີ້. ເວລາແຕ່ລະຄົນນ້ອງໆຮຽນໃຫ້ຂຽນໄວ້ນະ ເຊັ່ນ ຕົວນີ້ເປັນສອງຕົວໃນພາສາລາວເນາະ ມີເປັນຕົວ ຄໍ ແດ່ ແລະ ຕົວ ກໍ ແດ່ ຕົວນີ້ເປັນຕົວ ນໍ ອັນນີ້ເປັນສອງຕົວ ຕົວ ທໍ ກັບຕົວ ດໍ ກໍໄດ້. ຕົວຕໍ່ໄປເປັນຕົວ ລໍ ນະ ຕໍ່ໄປເປັນຕົວ ມໍ ຕົວນີ້ຈະເປັນສອງຕົວຄືກັນ ຄືຕົວ ພໍ ກັບຕົວ ບໍ ອັນນີ້ເປັນຕົວ ຊໍ ຫຼື ສໍ ກໍໄດ້ນະ. ຕໍ່ໄປຕົວນີ້ເປັນຕົວ ອໍ ຕົວນີ້ໃນພາສາລາວເປັນຕົວ ຈໍ ນະ ແຕ່ວ່າໃຫ້ພວກນ້ອງໃຊ້ເປັນຕົວ ຊໍ ນະ ຕົວ ຊໍ ຂອງພາສາໄທ ເພາະວ່າເວລາອ່ານອອກສຽງມັນຈະເປັນສຽງຂອງພາສາໄທ ຖືກວ່າພາສາລາວຈະບໍ່ຄ່ອຍຊັດເຈນປານໃດນະ. ຕົວຕໍ່ໄປຄືຕົວ ຫໍ ນະ ຕົວ ຫໍ ແບບນີ້. ສະນັ້ນ ນ້ອງໃດທີ່ວ່າຍັງບໍ່ຈື່ ຫຼື ຍັງບໍ່ເຂົ້າໃຈແມ່ນ ກໍອ່ານໄປຕາມພາສາລາວໃສ່ນະ. ບາດນີ້ເຮົາຈະໄປຕໍ່ຕົວໃໝ່ນະ ໄປຕໍ່ຕົວໃໝ່. ຕົວນີ້ຈະເປັນຫຼັກການໃນການຂຽນ. ສຳລັບໃນການຂຽນຄືກັບສະຫຼະນະ ຊ້າຍຫາຂວາ ເທິງລົງລຸ່ມ ແບບນີ້ນະ. ເຮົາຈະຂ້າມຕົວຕໍ່ໄປໃໝ່ເລີຍນະ. ສຳລັບເວລານີ້ແມ່ນໄປປະສົມກັບສະຫຼະ. ສະຫຼະຈະມີສອງແບບແມ່ນບໍ່? ຄືສະຫຼະແນວຕັ້ງກັບສະຫຼະແນວນອນ. ຖ້າສະຫຼະແນວຕັ້ງແມ່ນຈະຢູ່ໃສ? ຢູ່ທາງຫຼັງແມ່ນບໍ່? ຢູ່ທາງຫຼັງຂອງພະຍັນຊະນະ. ຖ້າເປັນສະຫຼະແນວນອນແມ່ນຈະຢູ່ລຸ່ມແບບນີ້ນະ. ເຊັ່ນ ຕົວ ຄໍ ໄປກັບສະຫຼະ ອາ ອ່ານວ່າ ຄາ. ຕົວ ນໍ ໄປກັບສະຫຼະ ອາ ອ່ານວ່າ ນາ. ທໍ ໄປກັບສະຫຼະ ອາ ທາ. ລໍ ໄປກັບສະຫຼະ ອາ ລາ. ມໍ ໄປກັບສະຫຼະ ອາ ມາ ແບບນີ້ນະ. ຕໍ່ໄປກໍລະນີໄປກັບສະຫຼະ ໂອ ຕົວ ພໍ ໄປກັບສະຫຼະ ໂອ ອ່ານວ່າ ໂພ. ຕົວ ສໍ ໄປກັບສະຫຼະ ໂອ ໂຊ. ຕົວ ອໍ ໄປກັບສະຫຼະ ໂອ ໂອ. ຕົວ ຊໍ ຫຼື ຕົວ ຈໍ ແມ່ນບໍ່? ສະນັ້ນເຮົາໃຊ້ເປັນຕົວ ຊໍ. ຕົວ ຊໍ ໄປກັບສະຫຼະ ໂອ ອ່ານວ່າ ໂຊ. ຕົວ ຫໍ ໄປກັບສະຫຼະ ໂອ ອ່ານວ່າ ໂຮ. ສະນັ້ນ ອັນນີ້ເປັນການປະສົມນະ ເວລາໄປປະສົມກັບສະຫຼະຢູ່ນຳກັນ ແລ້ວເຮົາຈະອ່ານອອກສຽງເປັນແບບໃດແບບໃດນະ ໃຫ້ຝຶກໄປຕາມນີ້. ເຮົາຈະສອນແຕ່ຮອບດຽວນະ ແຕ່ລະໂຕ. ໂຕຕໍ່ໄປນີ້ແມ່ນ ເຮົາຈະທຽບຢູ່ໃນຫ້ອງເນາະ ຫ້ອງນີ້ໃຫ້ມັນສຸດໄປເລີຍເນາະ ເຮົາກໍຈະທຽບສຳລັບຕົວ ຄໍ ນີ້ໃຫ້ມັນເຕັມ. ສຳລັບການທີ່ວ່າພວກນ້ອງຮຽນເນາະ ເວລາພະຍັນຊະນະໄປປະສົມກັບສະຫຼະ ຈະມີ ໜຶ່ງ ສອງ ສາມ ສີ່. ສຳລັບສີ່ໂຕທີ່ອາຈານເຮັດໝາຍໄວ້ແບບນີ້ ເວລາໄປປະສົມກັບພະຍັນຊະນະຈະອອກສຽງຍາກໜ້ອຍໜຶ່ງນະ ເຊັ່ນ ຕົວ ຄ ໄປກັບສະຫຼະອາ ອ່ານວ່າ ຄາ, ໄປກັບສະຫຼະຢາ ຄາ, ສະຫຼະອໍ ຄໍ, ສະຫຼະຢໍ ຄໍ, ສະຫຼະໂອ ໂຄ, ສະຫຼະໂຢ ໂຄ, ສະຫຼະອູ ຄູ, ສະຫຼະຢູ ຄູ, ສະຫຼະອື ຄື ແລ້ວກໍ ຄີ ແບບນີ້ນະ ຈະບໍ່ຄ່ອຍຍາກປານໃດ ແຕ່ວ່າຕົວຍາກກໍມີແຕ່ສີ່ຕົວແບບນີ້ນະ. ເຮົາຕ້ອງຝຶກຫຼາຍໆ. ສົມມຸດຖ້າພວກນ້ອງອ່ານສຳລັບສີ່ຕົວນີ້ຍາກ ທຳອິດໃຫ້ພວກນ້ອງທຽບກ່ອນ ຕົວຍາກພະຍັນຊະນະແມ່ນຕົວໃດ? ຕົວ ຄ ແມ່ນບໍ່? ຈະຂຽນໄວ້ຢູ່ລຸ່ມນີ້ນະ ຕົວ ຄ ໄປກັບສະຫຼະຢາ ແມ່ນບໍ່? ສະນັ້ນພາສາລາວເມື່ອກີ້ເຮົາກໍຮຽນແລ້ວແມ່ນບໍ່? ແລະກໍກ່ອນໜ້ານີ້ເຮົາກໍຮຽນສະຫຼະແລ້ວແມ່ນບໍ່? ຕົວຫຍັງ? ຕົວ ຄ ແມ່ນບໍ່? ສະຫຼະຫຍັງ? ສະຫຼະຢາ ແມ່ນບໍ່? ສະນັ້ນອ່ານແບບນີ້ ຄວບເຂົ້າກັນ. ຖ້າວ່າເຮົາອ່ານບໍ່ເປັນທຳອິດ ອັນນີ້ໃຫ້ໃສ່ສະຫຼະອີ ເປັນຄີຢານະ ໃຫ້ອ່ານເປັນຄີຢາກ່ອນ. ເມື່ອທີ່ວ່າເຮົາເວົ້າ ຫຼືວ່າເຮົາອ່ານເປັນແລ້ວ ເຮົາປ່ຽນ ເຮົາຕັດຄີ ຫຼືຕັດຕົວນີ້ອອກ ແລ້ວຄວບເປັນສຽງດຽວ ຄື ຄາ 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 ນະ ຄາ ຄີຢາ ຄາ ປະມານນີ້. ເຊັ່ນ ຂຽນເປັນລຳດັບໃສ່. ຕົວທີສອງກໍຄືກັນ ສົມມຸດເອົາຕົວ ຄ ແມ່ນບໍ່? ໄປກັບສະຫຼະ ຍໍ ແມ່ນບໍ່? ເວລາອ່ານ ຄ ສະຫຼະ ຍໍ ແມ່ນບໍ່? ອ່ານບໍ່ເປັນ ໃສ່ສະຫຼະອີກ່ອນ ຄີຍໍ ຄີຍໍ. ກໍລະນີນີ້ ເຮົາລຶ້ງກໍຕ້ອງຕັດຕົວນີ້ອອກຄືກັນ ຄືອ່ານວ່າ ຄີຍໍ ຄືກັບຕົວນີ້ ຄວບເປັນອັນສຽງດຽວ ຄື ຄໍ ຄໍ ນະ ຄໍ. ຕົວທີສາມກໍຄືກັນ ສະຫຼະໂຢ ແມ່ນບໍ່? ຄ ໄປກັບສະຫຼະໂຢ ອ່ານຄືກັນ ເປັນ ຄີຍໍ ຄີໂຢ ແມ່ນບໍ່? ກໍຕ້ອງອ່ານເປັນ ຄີໂຢ. ສະນັ້ນ ເມື່ອເຮົາຝຶກເປັນ ເຮົາກໍຕ້ອງເອົາສະຫຼະອີອອກ ແມ່ນບໍ່? ເຮົາກໍຕ້ອງເອົາສະຫຼະອີອອກ ຄືຕົວເທິງເອົາອອກຄືກັນ ແມ່ນບໍ່? ສະນັ້ນ ຄວບເປັນສຽງດຽວເປັນ ຄີໂຢ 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 ນະ. ຕົວທີສີ່ກໍຄືກັນ ສະໄຕລ໌ດຽວກັນ ຄ ສະຫຼະຢູ ອ່ານວ່າ ຄີຢູ ຄືເກົ່າແມ່ນບໍ່? ສະນັ້ນ ກໍລະນີນີ້ໃສ່ສະຫຼະອີ ແຕ່ວ່າເວລາເວົ້າແທ້ເອົາອອກ ຄິວ ຄິວ ນະ ຄ້າຍໆຄືພາສາລາວເວົ້າວ່າ IQ ຄິວ ນະ ທຽບໃສ່ໃຫ້ເຮົາເຂົ້າໃຈອ່ານ. ແລະອີກກໍລະນີໜຶ່ງ ສຳລັບຕົວ ນ ນະ ສຳລັບຕົວ ນ ນີ້ ເວລາໄປປະສົມກັບສີ່ຕົວນີ້ ແມ່ນຈະຄ່ອນຂ້າງອອກສຽງຕ່າງໜ້ອຍໜຶ່ງ ມັນຈະຄ່ອນຂ້າງອອກສຽງເປັນພາສາ ເປັນພະຍັນຊະນະຂອງຕົວ ຍ ໜ້ອຍໜຶ່ງນະ. ອາຈານຈະຂຽນຕົວຢ່າງໄວ້ຢູ່ນີ້ ເຊັ່ນວ່າ ເມື່ອຕົວ ນ ເນາະ ສຳລັບຕົວ ນ ຕົວ ນ ໄປເຈີກັບສະຫຼະຢາແບບນີ້ ເວລາອ່ານອອກ ຍາ ຍາ ຈະຄ່ອນຂ້າງອອກເປັນຕົວ ຍ ໜ້ອຍໜຶ່ງນະ. ອັນນີ້ກໍ ຍໍ ນີຍໍ ຍໍ ນີໂຢ ໂຍ ນີຢູ ຍິວ ຍິວ ນະ ຄ່ອນຂ້າງອອກເປັນຕົວ ຍ ນະ. ສະນັ້ນສຳລັບຕົວນີ້ແມ່ນສຽງຈະຕ່າງ ຫຼືວ່າປ່ຽນໜ້ອຍໜຶ່ງ. ສ່ວນສຳລັບຕົວ ອ ທີ່ເຂົາເຈົ້າໝາຍເປັນສີແດງແບບນີ້ ເພາະວ່າມັນບໍ່ມີສຽງແມ່ນບໍ່? ເຮົາຮຽນແລ້ວແມ່ນບໍ່? ໄປກັບຕົວໃດກໍອ່ານສຽງອອກເປັນຕົວນັ້ນຄືເກົ່າ. ບັດນີ້ເຮົາຈະໄປຕໍ່ເລີຍນະ. ບັດນີ້ເຮົາຈະເຂົ້າສູ່ຢູ່ໃນນີ້ຝຶກຊ້ອມນຳກັນນະ. ເຊັ່ນ ຢູ່ໃນນີ້ ຂໍ້ທີໜຶ່ງ ເຮົາຈະອ່ານຊ້າໆໄປນຳກັນນະ. ອ່ານຮອບໜຶ່ງຊ້າໆ ແລ້ວກໍຄ່ອຍໄວຂຶ້ນ ໄວຂຶ້ນ. ຂະຫຍາຍນີ້ກ່ອນ. ໂອເຄ ບັດນີ້ ອ້າວ ຄືບໍ່ໄດ້ແລ້ວ. ໂອເຄ ເທົ່ານີ້ນະ. ບັດນີ້ ຢູ່ໃນບົດນີ້ ຂໍ້ທີໜຶ່ງ ອ່ານວ່າ ຄາ ທາ ມາ ຊາ ພາ ນາ ລາ ຊາ ງູ ຊູ ຊູ ພູ ໂຣ ໂທ ໂນ ໂຄ ນໍ ຣໍ ຊໍ ຮໍ. ຕົວນີ້ຈະອ່ານຊ້າໆເນາະ ເປັນ ຄິວ ຣິວ ຊິວ ຊິວ ຖື ມື ພື ຊື ທີ ຣີ ຊີ ຮີ. ອ່ານແບບນີ້ໄປເນາະ. ບັດນີ້ເຮົາຈະອ່ານແຕ່ຕົ້ນໄປ ເປັນວັດດຽວ ວັດດຽວເນາະ. ຄາ ທາ ມາ ຊາ. ຂໍ້ທີສອງ ພາ ນາ ລາ ຊາ. ຂໍ້ທີສາມ ງູ ຊູ ຊູ ພູ. ຂໍ້ທີສີ່ ໂຣ ໂທ ໂນ ໂຄ. ຂໍ້ທີຫ້າ ນໍ ຣໍ ຊໍ ຮໍ. ຂໍ້ທີຫົກ ຄິວ ຣິວ ຊິວ ຊິວ. ຂໍ້ທີເຈັດ ຖື ມື ພື ຊື. ແປດ ຄີ ຣີ ຊີ ຮີ. ຝຶກອ່ານໃຫ້ຫຼາຍໆເດີ. ບັດນີ້ເຮົາຈະໄປຕໍ່ເລີຍເນາະ ຢູ່ລຸ່ມນີ້ ຕົວຢູ່ຂໍ້ທີສອງ. ບັດນີ້ເຂົາເຈົ້າຈະມາຄວບ ຫຼື ມາຢູ່ນຳກັນນະ ເຮົາຈະອ່ານຮອບໜຶ່ງໄປນຳກັນ. ອ່ານວ່າ ໂນເຣ ໂມເຣ ຄາຊູ ທາຊູ ຊາໂຍ ຊາໂຍ ໂຄຣິ ໂທຣິ ມໍຣິ ຮໍຣິ ພີນູ ພູນູ. ບັດນີ້ອາຈານຈະເອົາແຕ່ຮອບດຽວແລ້ວກໍຜ່ານໄປເລີຍເນາະ ຕົວພື້ນຖານນີ້ ແລ້ວໃຫ້ພວກນ້ອງຝຶກຫຼາຍໆຮອບ. ຕໍ່ໄປເປັນຂໍ້ທີສາມເນາະ ຂໍ້ທີສາມຢູ່ໃນນີ້ຈະເປັນຮູບພາບທີ່ເປັນຄຳສັບນະ ເຊັ່ນ ຄາຊູ ຄາຊູແມ່ນຫຍັງ? ນັກຮ້ອງແມ່ນບໍ່? ອາກິ ອາກິແມ່ນຫຍັງ? ເດັກນ້ອຍ ເອັນນ້ອຍແມ່ນບໍ່? ຂໍ້ສາມ ເນໂມ ເປັນຮູບສີ່ຫຼ່ຽມ ທາຣິ ແມ່ນຂາ ໂຊຣິ ແມ່ນສຽງ ໂມຈາ ແມ່ນໝວກ ອາໂບຈິ ແມ່ນພໍ່ ຊາຈາ ແມ່ນສິງໂຕ ເຊອູ ແມ່ນກຸ້ງນະ. ສະນັ້ນໃຫ້ແຕ່ລະຄົນຝຶກໃຫ້ຫຼາຍໆເດີ. ບັດນີ້ອາຈານຈະໄປຕໍ່ເລີຍນະ ຕໍ່ເຂົ້າສູ່ພະຍັນຊະນະທີສອງນະ. ສຳລັບພະຍັນຊະນະຕົວທີສອງນີ້ຄືເປັນພະຍັນຊະນະສຽງສູງນະ ສຽງສູງ. ມີທັງໝົດຈັກຕົວ? ມີສີ່ຕົວນະ ສຳລັບພະຍັນຊະນະສຽງສູງ. ເຊັ່ນວ່າຢູ່ໃນນີ້ ພະຍັນຊະນະສຽງຕ່ຳ ຫຼືວ່າພະຍັນຊະນະທົ່ວໄປຫັ້ນ ມີຕົວນີ້ເປັນຕົວ ຂໍ ແລະ ກໍ ແຕ່ສຳລັບຕົວນີ້ມີຂີດໜຶ່ງເຂົ້າມາ ອັນນີ້ເປັນແຕ່ຕົວດຽວ ແລະ ສຽງສູງ ອ່ານວ່າ ຂໍ. ຕໍ່ໄປເປັນ ທໍ ແລະກໍ ດໍ ຕົວນີ້ຈະເປັນຕົວ ຖ ຕົວນີ້ເປັນ ຜ ແລະກໍ ບໍ ແມ່ນບໍ່? ຕົວນີ້ເປັນຕົວ ຜ ຕົວນີ້ເປັນຕົວ ຈໍ ຫຼື ຕົວ ຊ ເປັນພາສາໄທ. ອັນນີ້ກໍຄືກັນ ຕົວ ຈໍ ຄືເກົ່າ ແຕ່ອອກສຽງໜັກເປັນຕົວ ຊ ແບບນີ້ນະ. ສະນັ້ນເຮົາຈະໄປທຽບ ຫຼືວ່າອ່ານສະຫຼະພະຍັນຊະນະນຳກັນ. ຫຼັກການໃນການອ່ານ ຫຼັກການໃນການຂຽນນະ ຄືກັນນະ. ບາດນີ້ ສຳລັບຕົວນີ້ ເວລາເຮົາອ່ານຈະອອກສຽງແຮງໆນະ ເຊັ່ນ ຕົວ ຂໍ ໄປກັບ ອາ ອ່ານວ່າ ຂາ, ທໍ ອາ ທາ, ພໍ ອາ ພາ, ຊໍ ອາ ຊາ, ຄໍ ໂອ ໂຄ, ທໍ ໂອ ໂທ, ພໍ ໂອ ໂພ, ຊໍ ໂອ ໂຊ ແບບນີ້ນະ. ສຽງຈະໜັກໜ້ອຍໜຶ່ງ ສຽງກໍຄືເວົ້າໃຫ້ໜັກແໜ້ນ ຫຼືວ່າເວົ້າຂາດນະ ເປັນສຽງທີ່ວ່າຕາຍຕົວ ຫຼືວ່າສຽງສູງ. ເຊັ່ນຢູ່ໃນບົດນີ້ ເຮົາໄປຝຶກອ່ານນຳກັນ ອ່ານວ່າ ຊາ ຄາ ທາ ພາ ໂຊ ໂຄ ໂທ ໂພ ໂຄ ໂທ ໂພ ໂຊ ທີ ຊີ ຄີ ທີ. ບາດນີ້ອ່ານໄວໆເນາະ ເປັນ ຊາ ຄາ ທາ ພາ ໂຊ ໂຄ ໂທ ໂພ ໂຄ ທູ ພູ ຊູ ທີ ຊີ ຄີ ທີ. ອ່ານໄວໆແບບນີ້. ຕົວຕໍ່ໄປນະ ເປັນຕົວພະຍັນຊະນະທີ່ເປັນສຽງເບົາ ແລ້ວກໍສຽງໜັກຢູ່ນຳກັນ. ເຮົາອ່ານແລ້ວມັນຈະແຕກຕ່າງກັນແນວໃດ? ເຊັ່ນ ຕົວນີ້ອ່ານວ່າ ໂພໂດ ນະ, ຕົວນີ້ອ່ານວ່າ ໂພໂດ ຫຼື ໂພໂດ. ອ່ານວ່າ ຄີຊາ. ຕໍ່ໄປ ຄີຊາ ໂຄ ໂຄ ທາໂຍ ທາໂຍ ຊິມາ ຊິມາ ສຸຄີ ສຸຄີ. ອີກເທື່ອໜຶ່ງ ໂພໂດ ໂພໂດ ຄີຊາ ຄີຊາ ໂຄ ໂຄ ທາໂຍ ທາໂຍ ຊິມາ ຊິມາ ສຸຄີ ສຸຄີ. ອ່ານຝຶກໃຫ້ຫຼາຍໆ. ຕົວຢູ່ລຸ່ມນີ້ຈະເປັນຄຳສັບນະ ຄືຕົວທີໜຶ່ງ ຊິມາ ກະໂປງ ໂຄ ດັງ ທາໂຊ ນົກກະຈອກເທດ ໂພໂດ ໝາກອະງຸ່ນ ຄາເມຣາ ກ້ອງຖ່າຍຮູບ ສຸຄີ ສະກີ ຄໍຟີ ກາເຟ ຄີຊາ ລົດໄຟ ພີອາໂນ ພີອາໂນຄືເກົ່ານະ. ບັດນີ້ເຮົາຈະໄປຕໍ່ເລີຍນະ ໄປຕໍ່ພະຍັນຊະນະກ່ອນ ຕໍ່ອີກນະ ໃຫ້ມັນຄົບ. ເຊັ່ນ ຢູ່ໃນບ່ອນນີ້ແມ່ນຊະເອີມຕົວທີສາມ ຫຼື ພະຍັນຊະນະຕົວທີສາມ. ສຳລັບຕົວນີ້ຈະເປັນພະຍັນຊະນະຄູ່ນະ. ເຮົາຮຽນໄປແລ້ວແມ່ນເທົ່າໃດ? 10 ຕົວກ່ອນໜ້າແມ່ນບໍ່? ບວກກັບອີກສີ່ຕົວເປັນ 14 ແມ່ນບໍ່? ສະນັ້ນມາຮຽນພະຍັນຊະນະສຽງສູງແມ່ນບໍ່? ສີ່ຕົວເປັນບວກກັບເທົ່າໃດ? ອັນນີ້ພະຍັນຊະນະຄູ່ແມ່ນບໍ່? ຫ້າຕົວແມ່ນບໍ່? ທັງໝົດເປັນ 19 ຕົວ ຄົບແມ່ນບໍ່? ສະນັ້ນຕົວນີ້ຈະເປັນຕົວສຸດທ້າຍນະ ພະຍັນຊະນະ. ສະນັ້ນ ສຳລັບຢູ່ໃນບ່ອນນີ້ກໍຄືກັນນະ. ເມື່ອກີ້ເຮົາຂຽນມາແລ້ວແມ່ນບໍ່? ສະນັ້ນອາຈານຈະບໍ່ຂຽນອີກແລ້ວເນາະ ຕົວທາງໜ້າ, ແຕ່ວ່າອາຈານຈະຂຽນແຕ່ຕົວທາງຫຼັງນີ້ນະ ຕົວທາງຫຼັງນີ້ໄວ້. ເຊັ່ນວ່າ ພະຍັນຊະນະຄູ່ ຖ້າເຫັນສອງຕົວນີ້ຢູ່ນຳກັນ ມັນຈະເປັນໄດ້ແຕ່ຕົວດຽວ ຄືຕົວ ກໍ. ຕົວນີ້ມັນຈະເປັນໄດ້ແຕ່ຕົວ ຕໍ. ສອງຕົວນີ້ເປັນຕົວ ປໍ. ຕົວນີ້ເປັນຕົວ ສໍ ຫຼື ສໍໂຕະ ຂັດແຖວນະ. ຕໍ່ໄປເປັນຕົວ ຈໍ ຄືເກົ່ານະ. ສະນັ້ນມັນຈະມີສາມຕົວແມ່ນບໍ່? ຕົວທີ່ເຮົາຮຽນຜ່ານເມື່ອກີ້ເປັນຕົວນີ້ແມ່ນບໍ່? ຕົວນີ້ກໍເປັນ ຈໍ. ສາມຕົວນີ້ຈະເປັນ ຈໍ ໝົດເລີຍນະ. ບາດນີ້ເຮົາຈະໄປຕໍ່ ສຳລັບພະຍັນຊະນະຄູ່ ເວລາອອກສຽງຄ້າຍໆຄືກັບຕົວສຽງສູງນະ. ເຊັ່ນ ເວລາອ່ານຕົວ ກໍ ໄປກັບ ອາ ອ່ານວ່າ ກາ ຕາ. ຕົວ ປໍ ໄປກັບ ອາ ປາ. ຕົວ ສໍ ສະຫຼະອາ ຊາ. ຕົວ ຈໍ ເນາະ ຕົວ ຈໍ ຫຼື ຈໍ ໄປກັບສະຫຼະອາ ຈາ. ກໍ ສະຫຼະໂອ ໂກ. ຕໍ ສະຫຼະໂອ ໂຕ. ປໍ ສະຫຼະໂອ ໂປ. ສໍ ສະຫຼະໂອ ໂຊ. ຈໍ ສະຫຼະໂອ ໂຊ. ແບບນີ້ນະ ສຽງຈະສູງໜ້ອຍໜຶ່ງ. ບາດນີ້ເຮົາຈະຝຶກອ່ານຕົວນີ້ນະ ຕົວທຳອິດນີ້ນຳກັນ ສຽງສູງ ຫຼືວ່າສຽງຂາດເນາະ. ເຊັ່ນ ຂໍ້ທີໜຶ່ງອ່ານວ່າ ກາ ຕາ ປາ ຊາ ຈາ ໂກ ໂຕ ໂປ ໂຊ ໂຈ ກູ ຕູ ປູ ຊູ ຊູ ກີ ຕີ ປີ ຊີ ຊີ. ສຳລັບເວລາທີ່ເຮົາຝຶກແບບນີ້ ເຮົາຈະເວົ້າເປັນສຽງສູງໆນະ, ແຕ່ວ່າເວລາເປັນຄຳສັບ ຫຼື ຄວາມໝາຍແທ້ໆຫັ້ນນະ ເຮົາກໍຈະເວົ້າເບົາ ຫຼືວ່າຕ່ຳໜ້ອຍໜຶ່ງນະ. ເຊັ່ນ ຢູ່ໃນນີ້ເຮົາຈະໄປອ່ານລະຫວ່າງຄຳທີ່ເປັນພະຍັນຊະນະດຽວກັບພະຍັນຊະນະຄູ່ ມັນຕ່າງກັນແບບໃດ. ເຊັ່ນ ຕົວທີໜຶ່ງອ່ານວ່າ ຄາໂຍ ກາໂຍ ຊາໂຍ ຈາໂຢ ຄໍໂຢ ກໍໂຢ ຊາໂຢ ຊາໂຢ ພູລີ ປູລີ ອາພາໂຢ ພາປາໂຢ. ອ່ານຕາມແບບນີ້ນະ ສຽງຈະແຕກຕ່າງກັນ. ບັດນີ້ອາຈານຈະອ່ານໄວໆຮອບໜຶ່ງ. ຄາໂຢ ກາໂຢ ຊາໂຢ ຈາໂຢ ຄໍໂຢ ກໍໂຢ ຊາໂຢ ຊາໂຢ ພູລີ ປູລີ ອາພາໂຢ ພາປາໂຢ ແບບນີ້ນະ. ສະນັ້ນມັນຈະແຕກຕ່າງກັນ. ຢູ່ລຸ່ມນີ້ກໍມີຄືກັນນະ ເຊັ່ນ ກາຊິ ອອກແກ ຄຸຍຕູລາມິ ປູລີ ອາຈໍຊິ ຊິເກ. ອີກເທື່ອໜຶ່ງ ກາຊິ ອອກແກ ຄຸຍຕູລາມິ ປູລີ ອາຈໍຊິ ຊິເກ. ເດ້. ສຳລັບພະຍັນຊະນະແມ່ນຮອດຢູ່ນີ້ແລ້ວນະ. ຕໍ່ໄປຫັ້ນຈະເປັນຕົວສະກົດນະ. ສະນັ້ນ ມື້ນີ້ເຮົາກໍຈະຮຽນຮອດແຕ່ສະເພາະພະຍັນຊະນະ ແລ້ວບົດຕໍ່ໄປ ຫຼືວ່າຕົວໜ້າຕໍ່ໄປນີ້ແມ່ນອາຈານຈະມາສອນອີກເທື່ອໜຶ່ງໃຫ້. ສະນັ້ນ ນ້ອງໃດທີ່ວ່າສົນໃຈເນາະ ຢາກໃຫ້ອາຈານສອນພາກໃດ ຫຼືວ່າຕິວບໍ່ທີ່ເຄີຍຮຽນນະ ຕິວບໍ່ ຫຼືເປັນໄວຍາກອນບໍ່ ແບບໃດກໍຂຽນໄວ້ຢູ່ໃນຄອມເມັນເນາະ ດຽວອາຈານກໍມາສອນໃຫ້ກັບພວກນ້ອງ. ໂອເຄ ຂອບໃຈເນາະ ພົບກັນໃໝ່.